ສະບາຍດີຕອນເຊົ້າ, ມື້ນີ້ມີໂອກາດໄດ້ໄປ Portobello Market. ສິ່ງທີ່ໄດ້ມາຂອງມື້ນີ້ກໍຄື ດອກກຸຫຼາບຮອນແລນ so pretty. ໂຕນີ້ມັນກຳລັງຫຼຸດລາຄາ ເພາະວ່າມັນເລີ່ມບານຫຼາຍແລ້ວ. ໂຕນີ້ໄດ້ມາໃນລາຄາ 3 ປອນ. Look, this is so pretty. ອັນນີ້ແມ່ນ sweet pea. ອັນນີ້ບໍ່ຈື່ຊື່ວ່າຕົ້ນຫຍັງຫວາ ບໍ່ໜ້າຈະຊື່ເລີຍ ແຕ່ວ່ານີ້ນະ ຊື່ຕົ້ນຫຍັງ? ອໍ ອັນນີ້ນີ້ຫວາ ອີ່ຫຍັງກໍວ່າ ລືມຊື່ມັນລະ ອີ່ຫຍັງວ່າ ລືມຊື່ມັນແລ້ວອະ. ແລ້ວກໍໄປແວ່ຮ້ານ Tiger ໄດ້ສາດມາຜືນໜຶ່ງ ແລ້ວກໍໄດ້ອັນນີ້ມາວ່າຊິເອົາມາໃສ່ຮູບ ເອີຍ ກໍເອົາອັນນີ້ມາເພື່ອວ່າຊິເອົາມາແຕ້ມຮູບ ອັນນັ້ນ ມີອັນນີ້ ອັນນີ້ຊື້ຢູ່ Portobello Market ເປັນເຄື່ອງປະດັບ Vintage ແຕ່ວ່າເປີດບໍ່ໄດ້ເທື່ອ ແລ້ວກໍໄດ້ຮູບມາຕິດຫ້ອງອີກ Vintage ຄືກັນ. ດຽວຈັກໜ້ອຍເຮົາໄປເບິ່ງ. ວ່າຊິໂຊ ອຶບ ເຈົ້າຂອງຮ້ານຫໍ່ງາມຮະ. ເອີຍ ຕ້ອງເປີດທາງນີ້. ເພິ່ນຫໍ່ງາມ ເຮົາກະບໍ່ຢາກແກະຂີ້ລ້າຍນະ. ວ້າວ ອັນນີ້ແມ່ນຊື້ຢູ່ຕະຫຼາດມາ. ມັນເປັນກາດວິນເທຈ. ອັນນີ້ແມ່ນ Alpen ວ່າຊັ້ນ ດອກ Alpen ບໍ? ງາມບໍ່? ຄິດກ່ອນວ່າຊິເອົາໃສ່ໃສ. ແລະ ໃບທີສອງກໍຄືໄຂ່ ພວກນີ້ຈະຢູ່ປະມານ 18 19 century ແບບສະຕະວັດທີ 18 ຊື້ມາໃນລາຄາ 5 ປອນຕໍ່ໃບ. ເຈົ້າຂອງຮ້ານບອກວ່າອັນນີ້ແມ່ນຂະໜາດໄຂ່ແທ້ທີ່ເຂົາເຈົ້າແຕ້ມ. ໂອ້ ມັນງາມດີ ແບບວ່າເວລາເຮົາແບບເບິ່ງພວກວິນເທຈ ແລ້ວມັນຄືແບບມັນມີອີ່ຫຍັງທີ່ແຕກຕ່າງຈາກເວລາເຮົາໄປຊື້ທີ່ແບບວ່າເຂົາເຈົ້າເອີ້ນວ່າ new vintage ນະ ກໍຄືແບບຂອງໃໝ່ມາເບິ່ງເຮັດໃຫ້ເກົ່າ ຈັ່ງຊີ້ຫັ້ນນະ. ຈະມີດອກໄມ້ແຫ້ງຕົວເອງເຮັດ. ນີ້ແມ່ນໄດ້ມາຈາກ Tate Modern ກໍເປັນໂປສເຕີທຳມະດາ ແຕ່ນີ້ຂອງສິລະປິນຫຍັງບໍ່ຈື່ແຫຼະ. ອັນນີ້ກໍເປັນຄ້າຍໆ ອັນແນວໃສ່ແມັກເນັດ ແຕ່ເອົາມາຕິດ. ອັນນີ້ໄດ້ຈາກ Portobello Market ຄືກັນ ເປັນຈາກບ່ອນ ບໍ່ແນ່ໃຈວ່າແມ່ນຮ້ານດຽວກັນບໍ່ ອາດຈະແມ່ນຮ້ານດຽວກັນ. ເປັນຕົວນົກ. ຢູ່ອັງກິດຈະດັງເລື່ອງ birds ເລື່ອງຕົວນົກ. ກໍນຳມາຈາກ Tate Modern. ອັນນີ້ແມ່ນໂຕຂອງເກົ່າທີ່ມີຢູ່ນີ້ຢູ່ແລ້ວ ແລ້ວກະອັນນັ້ນມາຈາກ Urban Outfitter. ແລ້ວກະໄດ້ອີກອັນໜຶ່ງແມ່ນເຄື່ອງປະດັບມາຈາກ Portobello Market ຄືກັນ. ອັນນີ້ແມ່ນ ຄິດວ່າແມ່ນຂອງວິນເທຈແຫຼະ. ເພງດັງຫວາ. ອັນນີ້ມີໝາຍຢູ່ທາງຫຼັງ. ຫວັງວ່າຈະແມ່ນຂອງດີຂອງເກົ່າ. ໄດ້ອັນນີ້ມາ. ເຫັນບໍ່ວະ? ເດ້ ຕົວນີ້ແມ່ນ ໜ້າຈະແມ່ນດອກກ້ວຍໄມ້ ເພາະວ່າເຫັນແມ່ມີອັນປັກອັນໜຶ່ງເປັນອັນພິນຂອງກ້ວຍໄມ້ ແລ້ວຄິດວ່າ ໂຕນີ້ມັນເບິ່ງໆແລ້ວແບບມັນສີທອງມັນງາມແຮງ ກະເລີຍຊື້ໂຕນີ້ມາ. ໂຕນີ້ປະມານ 30 ປອນ ຢູ່ໃນວິນເທຈ ມັນມີບ່ອນອັນຫ້ອຍ ຄືເປັນສາຍຫ້ອຍ ຄືເປັນອັນ ບໍ່ແມ່ນອັນ ເຂົາເຈົ້າເອີ້ນຫຍັງເກາະ ແພນເດັນ ວ່າຈັ່ງໃດວະ ອັນຫ້ອຍໃສ່ຄໍນະ. ເຢ້ ສອງທີ່ໄດ້ຈາກຮ້ານດຽວກັນກໍຄື ອັນນີ້ວ່າເອົາມາໄວ້ໃນຄໍເລັກຊັນ ສັນຫາເຄື່ອງວິນເທຈຂອງຕົວເອງຄືກັນ. ຕົວເອງກໍຍັງເວົ້າຄວາມຊື່ ຍັງແບບບໍ່ໄດ້ຮູ້ຈັກຫຼິ້ນວິນເທຈເອົາແທ້ເອົາວ່າດອກ ແຕ່ວ່າເຫັນອັນໃດມັກກໍຄືແບບຊື້ຈັ່ງຊີ້ນະ. ຕົວນີ້ແມ່ນ ລາວວ່າ real gold ວ່າຊັ້ນເດ. ອັນນີ້ແມ່ນສາຍຄໍ ອັນນີ້ກໍສີທອງແບບງາມໆ ເບິ່ງແລ້ວມັນແບບວ່າ ມັນເອີ້ນຫາຂະໜາດເລີຍວ່າ this one's yours ຈັ່ງຊີ້ນະ. ວ້າວ ແຕ່ວ່າພັນສອງເທື່ອກໍໄດ້ ແຕ່ວ່າອັນນີ້ຄິດວ່າອັນ ຄໍອັນນີ້ກໍຄືຊິແບບວ່າບໍ່ຈ່ອຍພໍທີ່ຈະໃຫ້ພັນສອງເທື່ອ ທີ່ບໍ່ຄິດວ່າ ແຕ່ວ່າມັນງາມ look ແລະພໍດີມັນມີອັນສາຍແຂນທີ່ວ່າຕົວເອງເຄີຍ ອັນນີ້ມັນສາຍແຂນມັນ. ຕົວນີ້ກໍໄດ້ມາແບບວ່າຖືກໆນະ ຢູ່ເມການະ. ຮູ້ສຶກແຕ່ກີ້ມັນທອງກວ່ານີ້ເດ້ ແຕ່ຮູ້ສຶກເວລາຜ່ານໄປແລ້ວແບບສີມັນເລີ່ມແບບອັນນັ້ນນະ. ເຮົາຄິດວ່າມື້ໜ້າ ມື້ໃດມື້ໜຶ່ງຈະຕ້ອງໄປແບບວ່າ ໄປເອົາ ໄປອະນາໄມໃຫ້ມັນງາມ. ຈະເຫັນໄດ້ຊັດເຈນເລີຍ ສີຕ່າງກັນ. ອັນນີ້ໄດ້ມາຢູ່ໃນລາຄາ 20 ປອນ. ໝົດເງິນໄປອີກແລ້ວ ບໍ່ຢາກເວົ້າເລີຍ. ເສຍເງິນໃນສິ່ງນີ້ ຄືຄິດວ່າເປັນສິ່ງທີ່ຕົວເອງມັກຫັ້ນແຫຼະ. ຜູ້ອື່ນກໍຄືຊິຄິດວ່າ ເອີ ແມ່ນຫຍັງມັນຕ້ອງຊື້ແບບແນວຈັ່ງຊີ້ຫວາ ຫຍັງຊີ້ນະ. ໂອເຄ ຕໍ່ໄປກໍຈະແມ່ນຈາກຮ້ານໄທເກີ ຂອງຮ້ານໄທເກີ ໄດ້ມາມີອັນນີ້ ອັນນີ້ແມ່ນ beach mat ເປັນສາດ. ຮູ້ສຶກວ່າຕົວເອງເປັນພວກທີ່ແບບວ່າມັກສາດແຮງ. ມັນເບິ່ງຄື ມັນເບິ່ງລຸກ ມັນເບິ່ງຄືແບບໂຮໂບໜ້ອຍໜຶ່ງ ເອີ້ນວ່າຈັ່ງໃດ ແບບວ່າເວລາເອົາມາໃສ່ກັບຫ້ອງອີ່ຫຍັງ ມັນຈະເບິ່ງເຫັນຊອບລົງ. ໄດ້ມາອີກສີເຫຼືອງຄືກັນ ກໍຄື ອັນນີ້ເປັນອັນ ເຂົາເຈົ້າເອີ້ນວ່າຈັ່ງໃດ ກະດານໃສ່ເຈ້ຍທຳມະດາ ແຕ່ວ່າອັນນີ້ຄິດວ່າຊິມາດັດແປງແບບເອົາຮູບໃສ່ຄືຈັ່ງຊີ້ນະ. ມັນກໍຈະເບິ່ງເຮັດໃຫ້ຫ້ອງເບິ່ງວິນເທຈຂຶ້ນ ແຕ່ບໍ່ແບບວິນເທຈແບບ 100% ຍ້ອນວ່າອັນນີ້ມັນເປັນຄວາມເປັນໂມເດີນ ສີມັນກໍແບບ ຄືເວົ້າອີກເທື່ອໜຶ່ງ ເປັນສີປັອບ ກໍຈະເບິ່ງເຮັດໃຫ້ຂາດໆ ແຕ່ກໍແບບເບິ່ງແລ້ວໜ້າຮັກ. ແຕ່ວ່າອັນນີ້ມັນເວີກ ຄິດວ່າຊິໄປດຶງອອກ ຊອກດຶງອອກ. ມັນຈະມີຮູອັນໜຶ່ງທີ່ເອົາໄວ້ໄປເກາະ. ແຄນວາສ ທີ່ວ່າຊິເອົາໄວ້ມາແຕ້ມຮູບ ຊື້ມາສອງອັນ ຄິດວ່າຊິຊອກຕິດໃສ່ບ່ອນໃດບ່ອນໜຶ່ງທີ່ມັນເປັນອັນ ຕິດໃຫ້ມັນນັ້ນເປັນແບບ ອາດຈະເປັນລັກສະນະນີ້ ຕິດໃສ່ຝາ. ກຳລັງຄິດຈະແຕ້ມຮູບ ມີໂຕອີກໂຕໜຶ່ງ ຊື້ມາດົນແລ້ວ ອັນນີ້ຈະເອົາໄວ້ແຕ້ມຮູບຄືກັນ. ແລ້ວແຕ້ມຮູບແລ້ວ ແລ້ວກໍຊິແຊໃຫ້ເບິ່ງ. ບ້ານຕົວເອງຊິແບບ ມີຄວາມແບບວ່າ ແຕ້ມອອກມາແລ້ວແບບ ອາດເອີດຄືເຂົາບໍ່ຊີ້ເນາະ. ກໍແບບສະໄຕເຮົາຫັ້ນແຫຼະໄປ ກໍແບບເຮົາມັກ ໄດ້ອິນສະໄປເຣຊັນຈາກທາງໃດກໍຊິເອົາ. ມື້ນີ້ກໍມີໂອກາດໄດ້ໄປເບິ່ງກ້ອງຟິມ ມີຮ້ານສອງບ່າວໜຶ່ງທີ່ແບບວ່າ ເຂົາເຈົ້າຂາຍກ້ອງຟິມຢູ່ຕະຫຼາດ Portobello Market ຫັ້ນ ແບບຍັງບໍ່ຄ່ອຍເຂົ້າໃຈກ່ຽວກັບກ້ອງໃດວ່າມັນຊິງາມແທ້ຫັ້ນນະ. ແຕ່ວ່າທີ່ຈິງກໍມີແບບຢູ່ໃນໃຈ ແຕ່ວ່າເວລາໄປເບິ່ງຕົວຈິງແລ້ວ ເວລາລົມເຂົາເຈົ້າ ເຮົາຕ້ອງສັງເກດຫຼາຍອັນເວີຍ. ຄິດວ່າຕ້ອງໄປຮຽນຮູ້ອີກຕື່ມວິທີເລືອກກ້ອງ ກ້ອງຟິມຫຍັງຊີ້ນະ ກ່ອນທີ່ເຮົາຕັດສິນໃຈຊິຊື້ ເພາະວ່າມັນກໍຊິມີທັງແບບກ້ອງຟິມທີ່ເປັນລະດັບແບບໂປຣເຟສຊັນນອລເນາະ ທີ່ແບບຄ້າຍໆຄືປັດຈຸບັນຄື DSLR ບໍ ຫຍັງຊີ້ນະ. ແຕ່ວ່າອັນນັ້ນຫັ້ນ ຂອງຕົວເອງຫັ້ນມີແລ້ວ ອີກຕົວໜຶ່ງຫັ້ນກໍຄືຢູ່ບ້ານ ແມ່ນ Canon AE-1 ຊື້ໃນປີ 2012 ພຸ້ນແຫຼະ ແລະ ແບບວ່າຕອນນັ້ນເຂົາເຈົ້າກໍຍັງບໍ່ໄດ້ນິຍົມໃນການຖ່າຍກ້ອງຟິມນະ. ຕົວເອງຊື້ມາແລ້ວບາດນີ້ ຄັນວ່າຖ່າຍພັດບໍ່ມີບ່ອນລ້າງ ຕອນສະໄໝປະມານຈັກປີນີ້ 7-8 ປີກ່ອນແມ່ນບໍ່? ສະໄໝ 7-8 ປີກ່ອນ ກໍເລີຍຄິດວ່າມາອັງກິດນີ້ນະ ມັນມີຄົນເຂົາເຈົ້າຫຼິ້ນກ້ອງຟິມຫຼາຍ ແລ້ວກະມີບ່ອນທີ່ໃຫ້ເຮົາໄປເດເວລັອບຟິມກໍຫຼາຍອີກ ແລ້ວກະຄືວ່າແຫຼະ ມັນເປັນແບບບ່ອນທີ່ເຂົາເຈົ້າມາແບບວ່າຊອກຫາເຄື່ອງວິນເທຈ ຫຼືວ່າອີ່ຫຍັງຈັ່ງຊີ້ຫັ້ນນະ ຫຼາຍ ແລະ ມັນກໍເລີຍມີແຮງຄິດວ່າຢາກຊິກັບມາແບບວ່າໄປຫຼິ້ນກ້ອງຟິມຫຍັງຊີ້ນະ ເພາະວ່າຕົວເອງຫັ້ນກໍສົນໃຈຖ່າຍຮູບຢູ່ແລ້ວ ແລະຊິໄປສຶກສາເບິ່ງກ່ອນ. ກັບມີອີກບ່ອນໜຶ່ງແມ່ນວ່າຊິຊື້ເປັນພວກເຊຣາມິກນະ ເຊຣາມິກແບບວິນເທຈນະ. ທີ່ນີ້ເຂົາເຈົ້າຈະນິຍົມເປັນແບບຈອກນ້ຳຊາ ແບບຈານທີ່ວ່າເປັນລາຍດອກໄມ້ ລາຍບລູ ອິຕາລຽນບລູ ເຂົາເອີ້ນຫຍັງ ໝູ່ອັນນີ້ກໍມັກຄືກັນຈັ່ງຊີ້ນະ. ຄິດວ່າມີໂອກາດກໍຄືຊິໄດ້ແບບວ່າສຶກສາໂຕທີ່ວ່າມັນເບິ່ງຄືວິນເທຈແທ້ ເພາະວ່າຄັນເຮົາໄປຕະຫຼາດວິນເທຈ ແຕ່ວ່າບໍ່ຮູ້ເຄື່ອງ ບໍ່ຮູ້ເບິ່ງຫຍັງຊີ້ນະ ມັນກໍເຮັດໃຫ້ເຮົາແບບວ່າ ນອກຈາກແບບງົມເຂັມໃນມະຫາສະໝຸດແລ້ວ ກໍຄືແບບບໍ່ໄດ້ເຄື່ອງທີ່ສົມກັບລາຄາທີ່ເຮົາຕ້ອງຈ່າຍໄປ. ສົມມຸດວ່າເຮົາໄປໄດ້ໂຕທີ່ມັນແພງບໍຊີ້ ໃນລາຄາມັນຄວນຈະເໝາະສົມ. ແຕ່ວ່າມື້ນັ້ນ ອັນນີ້ນອກເລື່ອງຈາກ Portobello Market ແຕ່ວ່າອາດຈະກ່ຽວຂ້ອງກັບແບບໂຕທີ່ຕົວເອງມັກ ໝູ່ກໍມັກຫັ້ນແຫຼະ. ມື້ນັ້ນກໍຄືໄປ TK Maxx TK Maxx ນີ້ກໍຂາຍແບບພວກເຄື່ອງ ອີ່ຫຍັງວະ TK Maxx ນີ້ແມ່ນຂາຍເຄື່ອງພວກແບບ Pre-loved ກໍມີ ແຕ່ກໍຈະເປັນເຄື່ອງທີ່ເຂົາເຈົ້າເອົາມາຫຼຸດລາຄາຫັ້ນນະ ຫຼາຍເລີຍ ຄ້າຍໆວ່າແບບຫຼຸດຊີຊັນໄປຫຼາຍແລ້ວວ່າຊີ້ຊະ ແລະ ມັນກໍມີຄ້າຍໆວ່າແບບພວກທີ່ຕ້ອງການໄປຊອກຫາ treasure ແບບໄປຊອກຫາວ່າມັນມີອີ່ຫຍັງຢູ່ໃນຫັ້ນແດ່ຈັ່ງຊີ້ນະ. ຄັນເຮົາໄປຄົ້ນດີໆນະ ເຮົາຈະເຫັນຫຼາຍໆອັນໃດທີ່ແບບວ່າ ໂອ້ ໄດ້ມາໃນລາຄາຖືກແຮງ. ແຕ່ນີ້ໄປພໍດີເຫຼືອສອງຈານ ໄປເຫັນໂຕນີ້ກໍຄື this one ໂຕນີ້ເປັນຈານຂອງ Spode ຫັ້ນແຫຼະ Spode ກໍດັງຢູ່ທົ່ວໂລກ. ແຕ່ວ່າທີ່ຈິງຈານໂຕນີ້ນະ ເຂົາເຈົ້າກໍຍັງຂາຍຢູ່ເດ້. ທີ່ຈິງຍັງບໍ່ໄດ້ແມ່ນໂຕຫຼຸດລາຄາຫຼືອີ່ຫຍັງເລີຍ ແຕ່ເຂົາເຈົ້າເອົາມາຂາຍຢູ່ໃນ TK Maxx ນະ ເຫຼືອຢູ່ຈາກລາຄາທີ່ປົກກະຕິມັນຈະຢູ່ປະມານ 20 ປອນແມ່ນບໍ່? ດຽວນີ້ລາຄາມັນເຫຼືອຢູ່ທີ່ 4 ປອນ 99 ກໍຄື 5 ປອນຫັ້ນແຫຼະ. ກໍຖືວ່າຄຸ້ມຄ່າແລ້ວທີ່ແບບຊອກໄດ້. ໂອເຄ ກໍຊິບໍ່ມີຫຍັງຫຼາຍທີ່ຈະອັບເດດກ່ຽວກັບມື້ນີ້. ມີແຕ່ ນັ້ນແຫຼະ ກະຊິເອົາໄປຕົບແຕ່ງຫ້ອງນີ້.